ສະບາຍດີ ຕອນເຊົ້າຢູ່ເມືອງຫຼວງເນາະ ໄອລິດ ຂາຍລົດຈັກໄຊຍະລິດເນາະ ຫຼານຊາຍເພິ່ນພາໄປຕາດກວາງຊີ ແຕ່ວ່າໄປກະແວ່ໄປຕາມແຄມທາງເລີຍເນາະ ເຮົາມາກິນກະແລັມນົມຄວາຍກັນລອງເບິ່ງ. ແມ່ແກ້ວໄປເມືອງຫຼວງບັກຫຼາຍເທື່ອ ຫາກບໍ່ຮູ້ວ່າມີກະແລັມນົມຄວາຍເນາະ. ອັນນີ້ມີຫຼາຍລົດຫຼາຍອັນນາ ຊາດຄືກະແລັມທຳມະດານີ້ແຫຼະ ແຕ່ວ່າມັນເປັນນົມຄວາຍເນາະ ເຂົາເຈົ້າເອົານົມຄວາຍມາເຮັດ ມີເຂົ້າໜົມ ມີນົມ ມີຊີສ ມີອີ່ຫຍັງນີ້ແຫຼະ ກະເລີຍວ່າຊື້ຊີມລອງເບິ່ງ. ຄົນຂາຍນີ້ແມ່ນຄົນເກົາຫຼີເນາະ ປະເທດເກົາຫຼີ ເຂົາເຈົ້າຄືຊິມາລົງທຶນເຮັດຟາມຄວາຍ ແລ້ວລ້ຽງຄວາຍໃຫ້ມັນໄດ້ນົມຫັ້ນນະ ກະພາກັນເອົາເບິດທຸກລົດເລີຍ. ອ້າຍຕາວັນເພິ່ນກະເອົາລົດມະນີລາເນາະ ແມ່ແກ້ວກະເອົາລົດອັນນາ ງາດຳ ປ້າເພິ່ນກະເອົາລົດອັນໝາກຂາມ ປ້າໄສລະເອົາລົດອັນຊັອກໂກແລັດເນາະ ພາກັນຊີມແລ້ວກະແຊກັນເນາະ. ອອກຈາກຫັ້ນກະຊິມາບ່ອນຂາຍອັນນາ ເປັນພວກຊີສ ພວກອາຫານແບບມີຂະໜົມປັງ ມີໂຢເກີດນະ. ລູກສາວກັບແຟນເພິ່ນກະເລີຍວ່າ ຊີມລອງເບິ່ງບໍ່ອີ່ແມ່ ຊື້ໜ້ອຍໜຶ່ງລະຊີມນຳກັນພຸ້ນລະໜ້ອຍ ເພາະວ່າແຟນເພິ່ນເປັນຄົນຕ່າງປະເທດ ຢາກຮູ້ວ່າລົດຊາດອັນນາ ນົມຄວາຍເອົາມາເຮັດຊີສ ເຮັດອັນນາ ໂຢເກີດນີ້ມັນຊິເປັນແນວໃດຫັ້ນນະ. ເພິ່ນກະເລີຍວ່າຢາກຊີມລອງເບິ່ງ ກະເລີຍວ່າພາກັນຊີມຜູ້ລະໜ້ອຍເນາະ. ໂດຍອັນນາ ມັນມີອັນຊີສ ຊີສແນວນີ້ແມ່ແກ້ວກະບໍ່ເຄີຍກິນເນາະ ມັນເປັນນຸ້ມໆ ຄືຟອງນ້ຳນີ້ແຫຼະ ແຕ່ວ່າກິນນະມັນເປັນສີມັນໆ ເຄັມໆ ໜ້ອຍໜຶ່ງເນາະ ກະເລີຍວ່າຊີມລອງເບິ່ງ. ຄັນຜູ້ມັກກະລົດຊາດດີເນາະ ກະເລີຍວ່າໃຫ້ໄອລິດຊີມລອງເບິ່ງດູ ບອກໄອລິດ ບອກໄອໄຊຍະລິດກັບອັນນາ ໄອຕາວັນ ໄອໄຊຍະລິດເພິ່ນກະຊີມລອງເບິ່ງ ເພິ່ນວ່າ ເຮົາກະບໍ່ເຄີຍກິນເດ້ອີ່ນາ ເຮົາກະກິນເປັນຄັ້ງແລກເດ້ນີ້ນະ ວ່າຊັ້ນ. ໄອລິດຫຼານແມ່ແກ້ວເນາະ ເພິ່ນກະວ່າ ເປັນມັນໆ ເນາະ ແຊບຢູ່ກ່ອນເນາະອີ່ນາເນາະ ເພິ່ນວ່າຊັ້ນເດ. ຕາວັນວ່າ ໃຫ້ລູກຊີມແດ່ ລູກກະບໍ່ເຄີຍກິນ ວ່າຊັ້ນ ກະຊີມເບິ່ງ. ລະມີໂຕໜຶ່ງເນາະ ທີ່ວ່າແມ່ແກ້ວຈີ່ຢູ່ ອັນນີ້ກິ່ນມັນຊິແຮງໆ ໜ້ອຍໜຶ່ງ ລົດຊາດກະເປັນປຸກໆ ເນາະ.